ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວ. ມື້ນີ້ສາວຕຸກມາຢູ່ເຮືອນແມ່ໃຫຍ່ຫອມເນາະພີ່ນ້ອງ, ພາຫຼານສາວມາຫຼິ້ນນຳແມ່ໃຫຍ່ຫອມ. ມື້ນີ້ກໍຊິມາຖາມເພິ່ນເນາະພີ່ນ້ອງ, ຈະມາຖາມເພິ່ນກ່ຽວກັບເງິນສະມາຄົມເນາະພີ່ນ້ອງເນາະ. ຈະຖາມເພິ່ນກ່ຽວກັບເງິນສະມາຄົມ, ເງິນສະມາຄົມຄືຫຍັງເນາະພີ່ນ້ອງເນາະ, ແລ້ວກະຈະມີການໃຊ້ຈ່າຍແບບໃດ ເສຍແບບໃດເນາະພີ່ນ້ອງເນາະ. ໄປ ດຽວສາວຕຸກຈະໃຫ້ແມ່ໃຫຍ່ຫອມເລົ່າສູ່ພໍ່ແມ່ພີ່ນ້ອງຟັງເດີ. ສະມາຄົມນ້ອຍກະຜູ້ເຂົ້າ 40 ກະ 40. ສະມາຄົມໃຫຍ່ກະຜູ້ເຂົ້າແສນກະແສນ. ຜູ້ເຂົ້າ 40 ກະ 40. ສະມາຄົມບໍ? ຊື່ມັນນະ ສະມາຄົມ ບໍ່ແມ່ນປະກັນສັງຄົມ. ສະມາຄົມ ເວົ້າຜິດ ສະມາຄົມ ສະມາຄົມເນາະ. ສະມາຄົມຄົນຕາຍ ເວົ້າແລ້ວກະ ເງິນຄ່າສະມາຄົມຄົນຕາຍ. ຄົນຕາຍແລ້ວກະເກັບ. ກໍຄືມັນມີຂໍ້ດີຢູ່ບໍ່ແມ່ໃຫຍ່? ອ້າວ ກໍດີແຫຼະເນາະ, ເກັບມາແລ້ວເຮົາກໍຊື້ຫັ້ນຊື້ນີ້ໃຫ້ຄົນອື່ນກິນ. ຜູ້ທີ່ມາຄົບມາງັນນຳນະ. ກໍຄືມັນດີຕົງທີ່ວ່າ ສົມມຸດວ່າມີຄົນຕາຍໃນເຮືອນນີ້ ຄືລູກເຕົ້າບໍ່ໄດ້ເສຍເງິນ. ຄືເອົາເງິນຈາກທີ່ເກັບມາຈາກຊາວບ້ານນະມາເສຍ. ຊື້ງົວ ຊື້ພວກຂອງໃຊ້ຂອງສອຍໃນງານ ກໍຄືເອົາເງິນຈາກເກັບນຳຊາວບ້ານນີ້. ມັນກໍມີຂໍ້ດີຢູ່ໃນນີ້ເນາະ. ຖ້າຫາກວ່າບໍ່ມີປະກັນສັງຄົມນີ້ ກໍຄືເຮົາຕ້ອງເສຍເອງເບິດແມ່ນບໍ່? ອອກເອງແຫຼະ. ອອກເອງ ຂາຍງົວຂາຍຄວາຍໃສ່ແລ້ວເນາະ. ຄືພໍ່ເຖົ້າແມ່ເຖົ້າເນາະ. ເຫັນບໍ່? ອີ່ແມ່ກໍຂາຍທີ່ດິນໃຫ້ນາຍຄຳຫັ້ນເດ. ກໍອີ່ພໍ່ອັນຫາ ບ່າວໄລເອົາຫຍັງ ເອົາມາລິໂອບໍ ຫຍັງ ຮະ ມາໃຫ້ເຂົາເບິ່ງເດ້. ອີ່ຫຍັງໄມໂລ ໄຮໂລ ອີ່ຫຍັງ ໂທລະທັດຕະກີ້. ອໍ ໂທລະທັດ. ໃຫ້ເຂົາເບິ່ງ ແລ້ວກະເຮັດລູດບ່ານີ້. ຂອງເຂົາ ແລ້ວກະຊື້ແທນເຂົາ. ມີເງິນແລ້ວກະຂາຍທີ່ດິນນີ້ເດ້. ກໍຄືຢູ່ບ້ານເຮົານີ້ກໍຄືຫາກະມີໝ້ອງ 10 ປີ. ດຽວນີ້ ນີ້ຢູ່ສະມາຄົມນ້ອຍຫຼືສະມາຄົມໃຫຍ່? ອ້າວ ສະມາຄົມນ້ອຍກໍ 40 ຈັ່ງວ່າ. ອໍ ຄືທັງໃຫຍ່ທັງນ້ອຍ. ຂໍ້ດີກໍຄືເຮົາບໍ່ຕ້ອງເສຍເງິນເອງເນາະ. ບັດນີ້ກະເງິນເຮົາໄປກິນທານນະເດ້. ເທື່ອລະ 20 ພັນນະເດ້. ກໍໄດ້ນຳຕົວນັ້ນນຳ. ແລ້ວກໍໄປເຮັດບຸນນະເດ້. ໄປໂມໄປທານຕອນເຮັດບຸນໃສ່ບາດຢາດນ້ຳນະເດ້. ບັດນັ້ນກໍ ກໍໄລ່ໃສ່ກໍເປັນແສນ ແສນປາຍພຸ້ນແຫຼ້ວ. ຄືທາງຍາດໄດ້ ທາງພີ່ນ້ອງໄດ້ເງິນກ້ອນນັ້ນ. ແລ້ວກໍເອົາໄປເຮັດຫຍັງບັດນີ້? ອ້າວ ໄປເຮັດບຸນເຮັດຫຍັງນີ້ແຫຼະ. ບັດຍາມມັນເຮັດບຸນເຮັດສິນແລ້ວລຽບຮ້ອຍນີ້ນະ ກໍໄດ້ເງິນນະ. ຫຼານຈະໄປແລ້ວພຸ້ນ. ອັນນີ້ກໍຄືຂໍ້ດີຂອງເງິນສະມາຄົມແມ່ນບໍ່ແມ່ໃຫຍ່? ເງິນສະມາຄົມເນາະ. ຄືມັນສົ່ງຜົນດີຕໍ່ຍາດ ຕໍ່ຍາດກໍຄືບໍ່ຕ້ອງມາເສຍເອງ. ມັນຫາກະມີໝ້ອງ 10 ປີຂຶ້ນມານີ້. ແຕ່ກ່ອນກະເສຍເອງ. ຄັນແນວບໍ່ມີເງິນກໍຄືຂາຍງົວຂາຍຄວາຍໃສ່ແຫຼະເນາະແມ່ໃຫຍ່. ຂາຍດິນຂາຍດອນໃສ່ແຫຼະ. ຄືສະໄໝນີ້ກະ ມັນກະຍັງໄຄຕົງທີ່ວ່າ ມີຄົນຕາຍກະເກັບເງິນທາງນຳໄທກາງບ້ານ ພໍມາໄດ້ຊ່ວຍເຫຼືອກັນເນາະແມ່ໃຫຍ່ເນາະ. ກໍຄືຖ້າຫາກວ່າທຽບໃສ່ຢູ່ໄທ ກໍຢູ່ໄທກໍຊິຄ້າຍແບບເສຍປະກັນສັງຄົມ. ເພາະວ່າຕອນສາວຕຸກຢູ່ນີ້ ສາວຕຸກເສຍ ຫາເງິນລາຍວັນຢູ່ປະເທດໄທນີ້ ກໍເສຍເງິນປະກັນສັງຄົມໃຫ້ເພິ່ນທຸກເດືອນເນາະພີ່ນ້ອງເນາະ. ກໍຊິໜ້າປະມານແບບດຽວກັນນີ້ລະ ແບບວ່າປະຊາຊົນໄທເພິ່ນກະ ຄົນໄທເພິ່ນກະຈະເສຍໃຫ້ປະກັນສັງຄົມນະທຸກເດືອນ ພໍມີຍາດເສຍຊີວິດ ຫຼືອີ່ຫຍັງ ກະເພິ່ນກະຈະໄດ້ເງິນປະກັນສັງຄົມໝ້ອງນີ້ໄປເນາະພີ່ນ້ອງເນາະ. ອັນນີ້ກະ ມັນກະຊິແຕກຕ່າງກັນຕົງທີ່ວ່າຢູ່ປະເທດລາວພັດເສຍຄ່າສະມາຄົມ. ສະມາຄົມນີ້ຄືຍາມມີຄົນຕາຍ ກໍຄືຕ້ອງເກັບເງິນນຳຊາວບ້ານມາອອກຊ່ວຍເຫຼືອກັນເນາະພີ່ນ້ອງເນາະ. ມັນກໍຊິແຕກຕ່າງກັນໄປ. ມັນກໍມີຂໍ້ດີທັງສອງນະແມ່ໃຫຍ່ຫອມ. ທາງເຮົາກໍດີຕົງທີ່ວ່າ ຍາມມັນເປັນຫັ້ນເປັນນີ້ມາກະ ຄືຍາດພີ່ນ້ອງບໍ່ຕ້ອງເດືອດຮ້ອນເນາະ. ມັນກະແຕກຕ່າງກັນເນາະ. ທາງອັນໄທພັດເສຍປະກັນສັງຄົມເນາະ ອ້າຍນາງເນາະ. ແມ່ນ. ກະຄືຄ້າຍໆ ຕອນອັນ ຄ້າຍໆ ອັນນີ້ ຕອນທີ່ພວກເຮົາຍັງທຳງານເນາະ ພວກເຮົາເສຍປະກັນສັງຄົມແຕ່ລະວີກແຕ່ລະເດືອນນະເນາະ. ບັດນີ້ ແຕ່ວ່າສິດຂອງອັນເຮົາພັດ ມັນຊິຢູ່ແຄ່ໃນອັນການຮັກສາເນາະ ແຕ່ວ່າສິດຂອງຄົນໄທນະ ຈະຢູ່ແບບວ່າ ໄອ້ ຍາມເຂົາເສຍຊີວິດ ເຂົາກໍຊິໄດ້ເງິນນຳເນາະ. ແມ່ນໆ ແຕ່ວ່າຕ່າງດ້າວນີ້ກໍຈະມີສິດແຄ່ໄອ້ໄປໂຮງບານ. ການເກັບເງິນສະມາຄົມນີ້ ເພິ່ນເລືອກຄົນແກ່ ຄົນອັນນີ້ ເພິ່ນກໍເກັບເງິນບໍ່ແມ່ໃຫຍ່? ອ້າວ ຜູ້ເປັນເຈົ້າຂອງເຮືອນ ຄົນທີ່ເປັນເຈົ້າຂອງເຮືອນ ຄືຄົນເຖົ້າ ຄົນອາຍຸຫຼາຍແລ້ວນີ້ ເຂົາກໍຍັງເກັບຢູ່ແມ່ນບໍ່? ສົມມຸດວ່າ ເອົ້າ ຄັນສົມມຸດວ່າບໍ່ມີລູກຢູ່ນຳ ແບບວ່າຄົນເຖົ້າຢູ່ຜູ້ດຽວນີ້ນະ ເຂົາກໍຍັງເກັບຢູ່ບໍ່? ອ້າວ ແນວອັນ ເງິນອັນນັ້ນ ກຸ້ງສຳໂນຢູ່ໃນເຮືອນເຈົ້າ ເຂົາເກັບຫັ້ນແຫຼະ. ອໍ ຄືແບບວ່າເຖິງຊິເຖົ້າກໍຊ່າງ ເຖິງຊິບໍ່ມີລາຍໄດ້ ແຕ່ວ່າເຂົາເຈົ້າກໍຍັງເກັບຢູ່. ເກັບເອົາຄືເກົ່າ. ອໍ ເຈົ້າມີກໍເຈົ້າກໍຫາຂາຍໝູຂາຍໄກ່ຂາຍເປັດມາຫັ້ນແຫຼະ. ບາງເທື່ອກໍເງິນລູກຝາກໃຫ້. ຄືຕ້ອງເສຍໃຫ້ເຂົາຫັ້ນເນາະ. ອັນນີ້ກໍຄືເງິນສະມາຄົມເນາະພີ່ນ້ອງ ໃຫ້ແມ່ໃຫຍ່ຫອມ. ດຽວ ໃຫ້ແມ່ໃຫຍ່ຫອມມາເລົ່າສູ່ຟັງເນາະພີ່ນ້ອງ ຊຶ່ງແຕກຕ່າງຈາກຢູ່ໄທເນາະພີ່ນ້ອງ. ຢູ່ໄທນີ້ເພິ່ນຈະແບບວ່າເງິນ ພີ່ນ້ອງ ແຕກຕ່າງຈາກຢູ່ໄທ. ຢູ່ໄທນີ້ຄືເພິ່ນເອີ້ນວ່າເງິນປະກັນສັງຄົມເນາະພີ່ນ້ອງເນາະ ກໍຄືແບບວ່າເສຍໃຫ້ທາງໄອ້ ແບບວ່າໄປເສຍ ຄືແບບວ່າຄົນທຳງານນີ້ກໍເສຍໃຫ້ທາງອັນ ໜ້າຊິທາງລັດບໍ່ພີ່ນ້ອງ ສາວຕຸກກໍບໍ່ຮູ້ເນາະ ໜ້າຊິເປັນທາງໃຫ້ ເສຍໃຫ້ທາງລັດເດືອນລະ 400-500 ກໍວ່າກັນໄປເນາະ ພີ່ນ້ອງເນາະ. ແລ້ວກະອັນ ສຳລັບຕ່າງດ້າວນີ້ ຄືປະກັນສັງຄົມຢູ່ໄທນີ້ຈະໃຊ້ໄດ້ແຄ່ໄອ້ໄປໂຮງບານ ໄປຫາໝໍເນາະພີ່ນ້ອງເນາະ ແຕ່ວ່າໄປເປັນຄົນໄທນີ້ຈະໃຊ້ໄດ້ທັງໄປໂຮງໝໍ ແລ້ວກະຍາມມີຍາດພີ່ນ້ອງເສຍຊີວິດ ເພິ່ນກໍຈະໄດ້ເງິນຈາກປະກັນສັງຄົມເນາະພີ່ນ້ອງເນາະ. ກໍຊິແຕກຕ່າງຈາກປະເທດລາວເນາະພີ່ນ້ອງ ຈາກປະເທດລາວນີ້ຄືເງິນອັນສະມາຄົມນີ້ ເພິ່ນບໍ່ໄດ້ເລືອກຄົນເຖົ້າຄົນແກ່ເນາະພີ່ນ້ອງ ຄືເກັບເອົາເບິດເລີຍເນາະພີ່ນ້ອງເນາະ. ອັນນີ້ກໍໃຫ້ແມ່ໃຫຍ່ຫອມມາເລົ່າສູ່ຟັງເນາະພີ່ນ້ອງ. ໄອ້ ສຳລັບຄລິບນີ້ກະ ສາວຕຸກກໍຈະຂໍຈົບລົງຕົງນີ້ກ່ອນເດີພີ່ນ້ອງ. ຝາກໃຫ້ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ສະບາຍດີເດີແມ່ໃຫຍ່. ບາຍບາຍ ບາຍບາຍ.